ອັນນີ້ຈະເປັນບັນຍາກາດຕະຫຼາດຫຼັກ 3 ເຊິ່ງຕະຫຼາດຫຼັກ 3 ນີ້ຈະເປັນຕະຫຼາດເຊົ້າເນາະ. ໂຊນນີ້ເພິ່ນຈະຂາຍເຂົ້າຕົ້ມຂະໜົມ. ດຽວເຮົາຈະຕາມຫາເດັກໆເຮົາກ່ອນວ່າບໍ່ຮູ້ວ່າໄປທາງໃດລະ. ຈະເປັນໂຊນເຂົ້າຕົ້ມຂະໜົມ. ນີ້ກໍເປັນອີກຮ້ານໜຶ່ງເນາະ ທີ່ເພິ່ນຂາຍອາຫານຢູ່ຕະຫຼາດຫຼັກ 3 ມີແກງໜໍ່ໄມ້. ໂອ້ ອ່ອມບອນ ເຫັນແລ້ວຂອງມັກເລີຍ. ອາຫານມັກບ່າວຕຽງເນາະ ອັນນີ້ ບອນ. ເຫັນແລ້ວນ້ຳລາຍໄຫຼ. ນີ້ແກງໜໍ່ໄມ້ທ່ານຜູ້ຊົມ ແກງໜໍ່ໄມ້. ປົກກະຕິແລ້ວເຮົາຂາຍລາຄາສ່ຳໃດນີ້ເອື້ອຍ? ປົກກະຕິຂາຍລາຄາ 7000 ຂຶ້ນ. ໂອ້ 7000 ກີບ 7000 ກີບກະອີ່ມລະທ່ານຜູ້ຊົມເອີຍ. 7000 ກີບກໍຖືວ່າອີ່ມລະ ຢູ່ຕະຫຼາດຫຼັກ 3. ສ່ວນຫຼາຍຕອນເຊົ້າເນາະ ເຮົາຂາຍແຕ່ຕອນເຊົ້າ ຖືວ່າຕອນແລງໆມານີ້ກໍຈະໝົດເນາະທ່ານຜູ້ຊົມ ໝົດທຸກມື້. ມີແຕ່ແນວເປັນຕາແຊບທັງນັ້ນເລີຍ. ອັນນີ້ເພິ່ນເອີ້ນຫຍັງອັນນີ້? ແກງເຫັດ. ອໍ ແກງເຫັດ ແກງຫອຍ ອ່ອມບອນ. ຕອນນີ້ອາຫານໂປດບ່າວຕຽງ ອາຫານໂປດເລີຍ. ນີ້ຈະເປັນອາຫານປະເພດປີ້ງ ມີທັງປີ້ງໄກ່ ປີ້ງຕັບ ປີ້ງປາ ຄົບເລີຍເນາະ ອາຫານການກິນ. ຕົວນີ້ກໍຈະເປັນອາຫານປຸງສຳເລັດຮູບ ໜໍ່ໄມ້ ຊຸບໜໍ່ໄມ້ ຖາດນີ້ເບິດແລ້ວ ຖາດນັ້ນເບິດແລ້ວ. ເພິ່ນໄດ້ຂາຍດີຂະໜາດ. ອ່ອມຂີ້ເຫຼັກເດີ. ໂອ້ ມີອ່ອມຂີ້ເຫຼັກກໍມີ. ອ່ອມຂີ້ເຫຼັກຈ້າ ອ່ອມຂີ້ເຫຼັກ ອ່ອມ ຊີ້ນ ອ່ອມຫອຍ ແຊບຂະໜາດ. ມາເລີຍຄ່ະ ຕະຫຼາດຫຼັກ 3 ທ່ານຜູ້ຊົມ ຕະຫຼາດຫຼັກ 3 ຄ່ະ. ສ່ວນຫຼາຍຈະເປັນຕອນເຊົ້າເນາະ ຕອນເຊົ້າທີ່ເຮົາເປີດຕອນເຊົ້າທ່ານຜູ້ຊົມ. ອາຫານເພິ່ນຫຼາກຫຼາຍຂະໜາດ. ຂາຍຄູ່ມື້ບໍ່ແມ່? ໂດຍ. ອໍ ຕອນເຊົ້າໆຫຼາຍໆ ສາຍມາແລ້ວຢາກເບິດ ຢາກເບິດແລ້ວເນາະ ນີ້ເນາະ ສ່ຳນີ້ເນາະ ຢາກເບິດແລ້ວ. ແຕ່ວ່າມາຕາມຫຼັງນີ້ເລືອກບໍ່ໄດ້ເນາະ. ນີ້ມີສອງຮ້ານລຽນກັນເລີຍ ເຊື່ອມປາທູ. ອາຫານກະທັງສອງຮ້ານກະໃກ້ຄຽງກັນ ແຕກຕ່າງກັນຈັກໜ້ອຍ. ດຽວເຮົາຈະເລາະເບິ່ງຕະຫຼາດຫຼັກ 3 ອີກຈັກໜ້ອຍໜຶ່ງເນາະ ເພາະວ່າຈະມີຫຼາຍໂຊນ. ທາງນີ້ຈະເປັນນ້ຳຫວານ ທາງນີ້ນ້ຳຫວານຫຼາຍຢ່າງຢູ່ ນ້ຳຫວານສາລີນຳ. ບົວລອຍກໍມີນີ້. ໂອ້ ມີບົວລອຍ ເບິ່ງບົວລອຍທ່ານຜູ້ຊົມ. ໂອ້ ຕາແຊບຂະໜາດ. ຖົງ 5000 ບໍ່? 6000 ແຫຼະເນາະ. 6000 ດົນແລ້ວ. 6000 ມັນເປັນຕາແຊບອີ່ຫຼີທ່ານຜູ້ຊົມ. ດຽວເຮົາຈະຕ້ອງໄປຕາມຫາພັນລະຍາເຮົາກ່ອນ ກ່ອນຊິຈັ່ງມີເງິນຊື້ຫັ້ນນະ. ໄປ ເຮົາໄປເລາະເບິ່ງເດັກໆເຮົາກ່ອນ ເພາະວ່າບໍ່ຮູ້ວ່າເພິ່ນໄປຢູ່ທາງໃດ. ເພິ່ນກຳລັງຈ່າຍເງິນຊື້ເຄື່ອງ ໃຊ້ບິນ. ເບິດແລ້ວວະ? ເບິດລະ. ເກີບຢູ່ຫັ້ນ. ຊື້ຢູ່ໃສ? ຢູ່ຮ້ານນັ້ນ ນັ້ນເດ້. ເບິດເທົ່າໃດນີ້? 500,000. 500,000 ກີບ. 500,000 ປາຍ. ເຄື່ອງ ຊື້ໜ້ອຍດຽວ. ທຶນຫຼາຍຂະໜາດເນາະ 500,000. ຂາຍສົ່ງເສື້ອຜ້າ ກ່ອນຊິເອົາໄປຂາຍຢູ່ຕະຫຼາດນາກາຍ ກະໄດ້ມາຊື້ຢູ່ຮ້ານທ່າແຂກ. ເຮົາຈະໄດ້ມາເອົາເຄື່ອງຢູ່ນີ້. ເບບີ ຈ໊າເອ ເຈີແລ້ວ. ໄປເຊີຍ. ໄປໃສ? ໄປໃສມາ? ຮະ? ໄປໃສມາ? ໄປຫາມາມີປະ? ໄປບໍ່? ສະບາຍດີແດ່ ສະບາຍດີ. ມາມີ ເອົາພີ້ ມາມີ ໄປຫາມາມີບໍ່? ຫຶ? ລູກກິນຫຍັງ? ລູກກິນຫຍັງ? ຂະໜົມ ແອວເສ. ອ້າວ ຄືຖິ້ມຊະນະ ຄືຖິ້ມຊະ. ຮະ? ມາ ເຂົ້າມາພີ້ ໄປຫາແມ່ປະ ໄປຫາແມ່ປະ ໄປ. ໄປຫາແມ່ພີ້ ຢູ່ຮ້ານເກີບ. ຮະ? ໃຫ້ອຸ້ມມາ. ເບບີເມື່ອຍເລາະແລ້ວບໍ່? ຮະ? ເມື່ອຍເລາະແລ້ວ. ໄປຫາແມ່ເນາະ ນະ ໄປຫາແມ່ເນາະ. ຢາກນອນລະ. ບໍ່ຍອມຍ່າງ ຢາກໃຫ້ພໍ່ອຸ້ມ ເພິ່ນເມື່ອຍຍ່າງລະ. ກຳລັງເລາະຊື້ເຄື່ອງທ່ານຜູ້ຊົມ ເລາະຊື້ເຄື່ອງຢູ່ຕະຫຼາດຫຼັກ 3 ກໍເງິນບໍ່ຫຼາຍປານໃດ ຊື້ໜ້ອຍໜຶ່ງເນາະ ໄປຊື້ເກີບແລ້ວກໍແລ້ວ ເງິນບໍ່ຫຼາຍ ເງິນນຳລ້ານ ລ້ານປາຍ ຊື້ເຄື່ອງກໍບໍ່ໄດ້ຫຼາຍ ບໍ່ໄດ້ຫຼາຍຢ່າງ. ໂອ້ຍ ເພິ່ນປັບປຸງໃໝ່. ໄປຫາແມ່ ຮຶບ ໄປ ໄດ້ເຫັນບໍ່? ເຫັນມາມີບໍ່? ມາມີ ໄປແລ້ວ ເຫັນແມ່ເພິ່ນ. ຮະ? ໄປຢູ່ຮອນດ້າລະ ຖາມເບິ່ງຫັ້ນ ຍັງອີກບໍ່? ຖາມເບິ່ງຫັ້ນພຸ້ນ ຄືຢູ່ຫັ້ນແລ້ວກໍແລ້ວ. ຊີວິດແມ່ຄ້າ ຊີວິດແມ່ຄ້າ ຊີວິດແມ່ຄ້າຈິງໆ ຕາກແດດ. ອ້າຍ ຮ້ອນ ຮ້ອນ ຮ້ອນ. ຫາພໍ່ບໍ່? ມາຫາພໍ່ ມາ ພໍ່ອຸ້ມມາ ພໍ່ອຸ້ມ. ຮະ ບໍ່ຍອມໄປທ່ານຜູ້ຊົມ ສ່ວນໃຫຍ່ເພິ່ນຈະຢູ່ແຕ່ກັບແມ່ເພິ່ນເນາະ. ຊິເອົາສີໃຜສີມັນເລີຍບໍ ຫຼືເອົາສະຫຼັບ? ເດ້ ສະຫຼັບ ເອົາໄປສະຫຼັບໄປເລີຍ. ເປັນຫຍັງ? ມີໂຕອັນນັ້ນກວ່ານີ້ຫວາ? ນາຍລະຂາຍດີກວ່າໝູ. ກິນນ້ຳຫຍັງ? ກິນນ້ຳເຢັນ. ໂຕນີ້ຈະເອົາຢູ່ໃສລະ? ເຈົ້າກິນຢູ່ໃສໂຕນີ້ນີ້? ກິນນ້ຳເຢັນ. ເວົ້າເດີ ເວົ້າເດີ. ກິນນ້ຳເຢັນ ກິນນ້ຳເຢັນ. ເພິ່ນກຳລັງຮຽນປາກເນາະ ເພາະວ່າໄດ້ 2 ປີປາຍ. ມັກຂະໜາດແນວເຢັນ ກິນແລ້ວກໍເຈັບຄໍ. ເຢັນ ເຢັນ. ໄດ້ເທົ່ານີ້ທ່ານຜູ້ຊົມ ເຄື່ອງທີ່ມາຊື້ກໍໄດ້ ຕົ້ນທຶນມັນໜ້ອຍເນາະ ກໍເລີຍຊື້ສ່ຳທີ່ເຮົາຊື້ໄດ້. ແຕ່ຄັນວ່າມາຊື້ສະບີຕະຫຼອດນີ້ກໍຈະບໍ່ຄຸ້ມກັບຄ່າເດີນທາງເນາະ ນ້ຳມັນກໍແພງຫັ້ນນະ ກໍບໍ່ຢາກຄຸ້ມປານໃດ. ແຕ່ເຮົາອາໄສວຽກອື່ນ ວຽກອື່ນຖົມນຳ. ຖ້າເຮົາມາແຕ່ຊື້ເຄື່ອງສ່ຳນີ້ນີ້ບໍ່ຄຸ້ມແນ່ນອນທ່ານຜູ້ຊົມ. ອັນນີ້ເຮົາມາວຽກສ່ວນໂຕແດ່ ກໍເລີຍຊື້ເມືອ. ນ້ຳມັນກໍຖ້ຽວໜຶ່ງກໍບໍ່ຕ່ຳກວ່າ 400,000 ກີບເນາະ ກໍຕົກຢູ່ 800 ກວ່າບາດລະຫັ້ນນະ. ມາ ຢາກຫຍັງ? ເບບີຢາກຫຍັງ? ຮະ? ຢາກຫຍັງ? ຢາກກິນນົມບໍ່ແມ່? ຢາກກິນນົມບໍ່? ເພິ່ນຢາກກິນນົມແຫຼະ ຮອດຍາມເພິ່ນກິນນົມ. ເອົາອອກເຮັດຫຍັງ? ນອນລົງ ເບິ່ງ ອຶບ ອຶບ ເອົາລົງ ດັນລົງ ອຶບ ອຶບ ນີ້ ເປັນພໍ່ລູກອ່ອນທ່ານຜູ້ຊົມ ເພິ່ນຢາກນົມ ພໍດີພາຄອບຄົວມາຊື້ເຄື່ອງແດ່. ຢາກໄດ້ຜ້າໄກ ຖາມຮ້ານປ້າ ເພິ່ນ 120,000 ລົດໄດ້ແສນໜຶ່ງ. ໂອ້ ບ່ອນເຮົາໄປກິນນີ້ລືມ. ແມ່ນຫຍັງ? ທາງເຮົາໄປສົ່ງນະ. ແມ່ນຫຍັງ? ຜ້າໄກ ເຂົາຂາຍທາງນັ້ນເດ້. ຢູ່ໃສ? ທາງພຸ້ນລະ. ເທົ່າໃດ? ລາຄາສົ່ງຖືກຢູ່. ຈັກແຫຼະ. ຮ້ານໃດ? ບໍ່ຈື່ລະ ຈັກວ່າລາວເຊົາແລ້ວບໍ່. ໄປ ຢາກກິນນົມ. ເຊົາເມື່ອຍກ່ອນຫວາ? ອັນນັ້ນ ຈັກໜ້ອຍຈັ່ງໄປເບິ່ງ ໄປພຸ້ນກ່ອນ. ນ້ຳເຢັນ. ມາກິນເຂົ້າປຽກ ມື້ນີ້ຮ້ານນີ້ນີ້ ປົກກະຕິຄົນຈະຫຼາຍເນາະ ເພາະວ່າສ່ວນໃຫຍ່ແລ້ວຈະມີແຕ່ຂ້າລາຊະການທີ່ເພິ່ນມາກິນຢູ່ຮ້ານນີ້ນະ. ຮ້ານນີ້ແມ່ນຕັ້ງຢູ່ໃກ້ໆກັບຫ້ອງວ່າການປົກຄອງເມືອງທ່າແຂກນະ ຫ້ອງວ່າການເມືອງທ່າແຂກ ໃກ້ໆກັບວັດນາບູ. ເຊິ່ງຫ່າງຈາກໄຟແດງທ່າດ່ານບໍ່ໄກປານໃດເນາະ. ຮ້ານນີ້ຖ້ວຍໜຶ່ງ 10,000 ກີບເນາະ ກໍລອງມາກິນໄດ້ ຖ້ວຍໜຶ່ງ 10,000. ປົກກະຕິແລ້ວຕອນເຊົ້າໆນີ້ຈະມີເຂົ້າປຽກໝູກອບນຳ ມີເຂົ້າປຽກໝູກອບ ເຝີ ເຂົ້າປຽກໄກ່ເນາະ ມີຮ້ອນຄົບຊຸດ. ກໍມາກິນລອງເບິ່ງເນາະ FC ທ່ານໃດທີ່ຂ້າມມາຈາກນະຄອນພະນົມກໍບໍ່ໄກຈາກທ່າດ່ານ ຢູ່ຂ້າງໆກັບຫ້ອງວ່າການແຂວງ ຫ້ອງວ່າການເມືອງທ່າແຂກເນາະທ່ານຜູ້ຊົມເນາະ. ມາກິນກັນລອງເບິ່ງ ດຽວຖ້າເບິ່ງໜ້າຕາຂອງເຂົ້າປຽກເນາະ. ນີ້ ເບິ່ງຫຍັງຫະ? ຮະ? ເຮີ້ຍ ເບິ່ງຕະຫຼອດ. ເຮີ້ຍ ບໍ່ສົນໃຈແລ້ວ. ເອີຍ ເບິ່ງໂທລະສັບຫຼາຍພຸ້ນລະ. ມາ ເຂົ້າປຽກ ອັນນີ້ເຂົ້າປຽກເນາະ ຖ້ວຍໜຶ່ງ 10,000 ນີ້ທ່ານຜູ້ຊົມ ຖ້ວຍໜຶ່ງ 10,000 ກີບເນາະ ເຂົ້າປຽກ. ຖ້າຢາກຫວານກໍໃສ່ນ້ຳຕານຫຼາຍໆ. ບ່ວງ ບ່ວງໄມ້ຖູ່ ເອົາມາ. ອາຫານອີກຢ່າງ ຂາດບໍ່ໄດ້ຄືມະນາວ ສົ້ມ. ວ້າວ ເບິດແລ້ວບໍ່? ຍັງໄດ້ຢູ່ ບໍ່ຕ້ອງໃສ່ຫຼາຍນະ ອັນນີ້ນະ ເພາະວ່າມັນເຜັດແຮງ. ໃຊ່ ແຮງນະ. ສົງໄສມື້ນີ້ເບິ້ນສອງແນ່ນອນ. ໂອເຄ ອັນໜຶ່ງ ເບິ້ນສອງ ເບິ້ນ ເບິ້ນສີ່. ແຊບຫຼາຍ. ບໍ່ສົນໃຈຫຍັງເລີຍ. ອ່ະ ກິນກ່ອນ.